ສຳລັບວິດີໂອນີ້ກໍຈະພາໄປທີ່ກອງຂະຫຍະ ຫຼື ຮ້ານມືສອງໃນກອງຂະຫຍະນັ້ນເອງ. ຜູ້ຄົນໃນເມືອງຄົວແນວເນາະ ກໍຈະເອົາເຂົ້າຂອງທີ່ມັນພໍໃຊ້ໄດ້ ທີ່ເຂົາເບື່ອແລ້ວເຂົາບໍ່ໃຊ້ ເຂົາກໍຈະເອົາມາບໍລິຈາກໃຫ້ກັບຮ້ານຂາຍມືສອງຢູ່ຫວ່າງນີ້ ເພື່ອໄດ້ໃຫ້ຜູ້ຄົນໃນເມືອງຄົວແນວທີ່ເພິ່ນບໍ່ມີເນາະ ເຂົ້າມາເລືອກຊື້ ແລະ ຫາເອົານັ້ນເອງ. ຕອນຢູ່ໄທເນາະ ກໍບໍ່ເຄີຍຄິດທີ່ຢາກໄດ້ຂອງມືສອງເລີຍເດ້ທຸກຄົນ. ພໍມາຢູ່ແຄນາດາເທົ່ານັ້ນແຫຼະ ໄດ້ເຂົ້າຮ້ານມືສອງຄັ້ງດຽວທີ່ຢູ່ໃນນານາຍໂມເນາະ ຕິດອົກຕິດໃຈຂອງມືສອງ ມີແຕ່ຄຸນນະພາບດີໆທັງນັ້ນເລີຍ. ຕອນນີ້ຕິດອົກຕິດໃຈຮ້ານມືສອງ ຈົນຖອນຕົວບໍ່ຂຶ້ນແລ້ວ. ພໍເຮົາໄດ້ມາຮອດເຮືອນແລ້ວ ເຮົາກໍມາເຊັກຂອງທີ່ເຮົາໄດ້ ກໍໄດ້ຢູ່ປະມານສີ່ຫ້າຢ່າງ ໄດ້ແກ້ວງາມໆແບບນີ້ເລີຍ ແກ້ວວາຍນັ້ນເອງ. ທັງເບິດທີ່ໝົດເຮົາໄດ້ຈ່າຍໄປກໍແຄ່ 5 ດອນ ກໍປະມານ 100 ກວ່າບາດໜ້ອຍໆເນາະ ຖ້າເປັນເງິນໄທ. ຂອງຖືກໃຈ ແຖມຄຸ້ມລາຄານຳ ດີຕໍ່ໃຈຫຼາຍ ແຖມປະຢັດນຳ.